ຂຶ້ນມານັ່ງພີ້ກໍໄດ້ ລະວັງລູກເດ້ຫະ. ໂດຍ ຊື້ເຂົ້າສານມາໃຫ້ ເຂົ້າໃໝ່ໆເລີຍ. ເບິ່ງດູຫາໃນຖົງຫາມີຫຍັງແດ່. ອັນນີ້ຫັ້ນ ເຮົາຊື້ໃຫ້ແລ້ວເຮັດກິນເອງບັດນີ້ເດີເອື້ອຍເດີ. ແຕ່ກີ້ກໍບໍ່ມີເຄື່ອງຄົວພີ່ນ້ອງເອີຍ. ອ່ະ ຈົກໃຫ້ແມ່ເພິ່ນເບິ່ງເບິ່ງດູນີ້. ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ຂໍເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດໄປເດີ ຕະຫຼອດໄປ. ໂດຍ ສາທຸ. ອ້າວ ພີ່ນ້ອງເນາະ ເປີດພາບມາບັນຍາກາດຊ່ວງເຊົ້າໆ ພີ່ນ້ອງເອີຍ ຢູ່ເຮືອນຂອງເອື້ອຍນ້ອຍພີ້. ໂດຍ ນີ້ແຫຼະເນາະ ມາຊ່ວງບັນຍາກາດຕອນເຊົ້າແລ້ວພີ່ນ້ອງເອີຍເນາະ ຍັງຖ້ານ້ອງລາຕີກັບສາມີເພິ່ນພີ່ນ້ອງເອີຍ ແລ້ວກໍຖ້າພູວົງ. ມື້ນີ້ເຮົານັດກັນວ່າມາເຮັດຕູບໃຫ້ເພິ່ນພີ່ນ້ອງເອີຍ. ໂດຍ ປາໂທ້ ງ່າຍກຸ້ມໆເນາະເອື້ອຍເນາະ. ຈູດແລ້ວອັນນີ້ພີ່ນ້ອງເອີຍ ເຕົາຖ່ານນ້ອຍ ເອື້ອຍນ້ອຍ. ສະບາຍດີເອື້ອຍ. ສະບາຍດີ. ໂດຍ ຈູດມື້ໃດນີ້ຫະ? ຈູດເຊົ້ານີ້. ໂອ້ ຈູດເຊົ້ານີ້ ໄຟແຮງເຕີບເນາະອັນນີ້ຫະ. ອັນນ່າ ຟືນໄປໃສເອື້ອຍນະຫະ? ຟືນລຸງຄູນ. ໂອ້ ເພິ່ນຊິຈູດຂ້າງກັນນີ້ບໍ່? ໂດຍ ເອີຍ ໜາວບໍ່ຜູ້ນ້ອຍໆ? ຄືເປື້ອນແທ້ນີ້ຫະ ຄືເປື້ອນແຕ່ເຊົ້າແທ້. ບໍ່ໄດ້ໜາວບໍ່ນອນຄືນນີ້ເອື້ອຍ? ບໍ່ໄດ້ໜາວ. ບໍ່ໄດ້ໜາວ ອຸ່ນບໍ່? ອຸ່ນ. ໂອ້ ຈູດເຊົ້ານີ້ພີ່ນ້ອງເອີຍ. ຖົມໄດ້ໃສ? ຖົມມື້ເຊົ້ານີ້ບໍ່ ຫຼືວານນີ້? ຖົມແຕ່ວານ. ລວມເບິດຈັກລົດນີ້ຫະເອື້ອຍ? ສາມ. ສາມລົດ. ໂດຍ ໂອ້ ມື້ນີ້ພວກນ້ອງຊິພາກັນມາເຮັດຕູບໃຫ້ເອື້ອຍເດີມື້ນີ້ເດີ. ໂດຍ. ດີໃຈຢູ່ບໍ່? ດີໃຈ. ໂດຍ. ໂດຍ ມື້ນີ້ຫັ້ນນັດກັນວ່າຊິມາເຮັດຕູບໃຫ້ເຈົ້າ. ໂດຍ. ນ້ອງສາວກັບນ້ອງເຂີຍຫັ້ນເມືອແກ່ໄມ້ສັງໄພຢູ່ເຮືອນ. ໂດຍ. ໂດຍ ແລະເສົາກໍຍັງຊິພາກັນໄປຕັດໃຫ້ຢູ່ເອື້ອຍເອີຍ. ໂດຍ. ແມ່ເຖົ້າຄຳບໍ່ໄດ້ວ່ານະ ເສົາໄມ້ຕຸ ໄມ້ນີ້ ໃສ ໄດ້ແລ້ວ ໃສພາເຮົາເບິ່ງດູຫາເອື້ອຍ. ໄມ້ເປົານີ້ ມັນນ້ອຍໂພດເອື້ອຍເອີຍ ມັນນ້ອຍເກີນ. ໂອ້ ມັນກໍນ້ອຍໂພດແຫຼະເນາະ ເສົາອັນນີ້ຫະ. ເພິ່ນວ່າໄວ້ໃຫ້ລາວເຮັດຕູບ ໄວ້ໃຫ້ລາວເຮັດຕູບບໍ່? ເຮັດເສົານະ. ມັນນ້ອຍ ຕັດເອົາໃຫຍ່ກວ່ານີ້ ອັນນີ້ມັນນ້ອຍໆໂພດນີ້ຫະ. ໂດຍ ໂທ້ ວ່າຍັງຊິອອກໄປພຸ້ນຢູ່ໄດ໋ແມ່ຕູ້ເອີຍ ເຮົາກໍໄດ້ ເບິ່ງເຮັດຕູບໃຫ້ລາວກ່ອນ. ສະບາຍດີເດີຕູ້ເດີ. ສະບາຍດີ. ຟັງເບິ່ງມື້ນີ້ຫັ້ນ ໄດ້ຍິນເພິ່ນເວົ້າວານນີ້ວ່າຊິມາເຂົ້າໄຟໃຫ້ເຈົ້າ. ໂດຍ. ເຮົາຕຸ່ນໄປໃສແຫຼະ? ເອີ ຍັງ ຢູ່ເຮືອນ. ເປັນຈັ່ງໃດອາການເພິ່ນນະແມ່ຕູ້? ອາການທີ່ກໍໄປນຳແມ່ເດີວານນີ້ ໄປນຳແມ່ ໄປນຳແມ່ກະຍ່າງໄປໄດ້ ໜຶ່ງວັນ 100 ເຫດການບໍ່? ເອີ ຍ່າງໄປໄດ້. ໂອ້ ປ້າ ຜູ້ນ້ອຍນີ້ອັນມັດຈອກໄວ້ເນາະ ສົ່ງນີ້ເນາະ. ຂ້ານີ້ກໍໄປທຳມະຊາດນັ້ນແຫຼະ ນັ່ງຢູ່ຫັ້ນແຫຼະ. ເອີ ລະວັງໄດ໋ເອື້ອຍ ຈູດໄຟໃຫ້ປະລູກໄວ້. ເຮົາວ່າໄປເຮີຈູດ ມີເຮີຊະເຮົາຖ່ານ ໄມ້ນະພໍແຮງເອື້ອຍເອີຍ ຊິຄົວອັນນີ້ຫັ້ນ. ໂຄນີ້ກໍພໍໂຄແລ້ວ. ເອີ ຊະອອກຊິກ່ອນ. ແມ່ເຖົ້າວົນລະວ່າ ຖ້າຈູດເສົານີ້ຂ້ອຍຊິກວາດເອົາແລ້ວ ເພິ່ນມາຊະເຮົາໄປອີກ. ຫາເອົານ້ຳມາມອດ ຢ້ານລູກເຈົ້າແຫຼະນີ້ ເນາະອີ່ຫຼ້າເນາະ. ສາວເຕ້ຍພີ່ນ້ອງເອີຍ ຊື່ກໍຈະມາອັນນັ້ນແທ້ ສາວເຕ້ຍ ເຕ້ຍຄືຊື່ເນາະ. ເອີ ກິນເຂົ້າກິນນ້ຳແລ້ວບໍ່ເອື້ອຍ? ກິນແລ້ວ ຕົ້ມປາ. ໄດ້ປາມາໃສ? ປາແມ່ເຖົ້າຄຳຊື້ມາແຕ່ຕະຫຼາດ. ປາແມ່ເຖົ້າຄຳ. ໂດຍ ບັດນີ້ຫັ້ນຈູດໄວ້ເລີຍ ຫາໃໝ່ບໍ່ບັດນີ້ຫະ? ຫາໃໝ່ຂາຍຖ່ານໝົດແລ້ວເນາະ. ໂດຍ ຈັກໄມ້ຈັກບໍ່ ແມ່ຕູ້ຄຳເບິ່ງໃຫ້ເພິ່ນແດ່ແມ່ຕູ້ເອີຍ. ຜູ້ເຮັດກ່ອນຫັ້ນເນາະເອື້ອຍເນາະ. ໂດຍ ເຕົາແລກຈັກຊິໄດ້ຈັກສອບເນາະເອື້ອຍເນາະ. ໂດຍ. າງຄືນແລ້ວກໍລຸກເບິ່ງແມ່ຕູ້ແລະ ອັນບອກວິທີເຈາະວິທີໄງ່ເນາະ. ໂຄມກໍບໍ່ມີຊ້ຳບໍ? ແມ່ຕູ້ຄຳບໍ່ພາຈູດນີ້ແມ່ເຖົ້າ? ໂດຍ. ຜັກໄມ້ຈັກສ່ຳໃດແລ້ວເນາະເອື້ອຍເນາະ? ໂດຍ. ສາມລົດບໍ່ນີ້ຫະ? ສາມ. ລາຕີກໍຢືມອັນລົດອັນແມ່ເຖົ້າບົນພີ່ນ້ອງເອີຍ ໄປແກ່ເອົາອັນໄມ້ສັງໄພມາເຮັດຕູບໃຫ້ລາວ. ເອົາໄປເວນຫັ້ນເປາະເອີຍ ຄັນຊິຕູບ ຄັນວ່າມັນອັນມີເປັນກະນະ ໄປຫາເລີະນຳພໍ່ເຖົ້າຫັ້ນ. ເສົາຫະ? ເສົານັ້ນ. ໄປຫາເລີະເບິ່ງຫັ້ນ. ມີຢູ່ເສົາຫັ້ນ ແຕ່ກີ້ຫັ້ນ. ຈະເອົາກໍເອົາ. ໂດຍ ວ່າຢາກໃຫ້ມັນຄັກແນ່ນີ້ແຫຼະ ຕູບກໍໄດ້ ເພາະວ່າບໍ່ຢາກເອົານ້ອຍເກີນເອື້ອຍເອີຍ. ປ້າເຮົາຊື້ເຂົ້າມາໃຫ້ມື້ນີ້ ມາ ມາພີ້ເອື້ອຍ. ໂດຍ ຊື້ເຂົ້າມາໃຫ້ ເຈົ້າເຮັດກິນເອງເລີຍລະຫວາເອື້ອຍ? ເຮັດຕູບເປັນໄປແລ້ວ. ໂດຍ ເອົາຂຶ້ນມານັ່ງພີ້ກໍໄດ້ ລະວັງລູກເດ້ຫະ. ໂດຍ ຊື້ເຂົ້າສານມາໃຫ້ ເຂົ້າໃໝ່ໆເລີຍ. ເບິ່ງດູຫາໃນຖົງຫາມີຫຍັງແດ່. ອັນນີ້ຫັ້ນເຮົາຊື້ໃຫ້ແລ້ວເຮັດກິນເອງບັດນີ້ເດີເອື້ອຍເດີ. ແຕ່ກີ້ກໍບໍ່ມີເຄື່ອງຄົວພີ່ນ້ອງເອີຍ. ອ່ະ ຈົກໃຫ້ແມ່ເພິ່ນເບິ່ງເບິ່ງດູນີ້. ມີນ້ຳມັນ ນ້ຳມັນຫອຍນຳ ພໍໄດ້ກວດໄດ້ຜັດກັບລູກ. ໝາກເຜັດແດ່. ນີ້ກໍດີ. ໄປແລ້ວຄຳເກັ່ງກັບລາຕີ ມາແຕ່ຢາມກຸ້ງພີ່ນ້ອງເອີຍ ຊິເມືອແກ່ໄມ້. ໂອ້ ນີ້ໄດ້ຖາມອີ່ຫຍັງ ອັນເບິດແລ້ວເນາະ. ເບິ່ງດູຫາເທົ່າໃດນີ້ເອື້ອຍ ບິນ. ນີ້ແຫຼະ ນີ້ເຄື່ອງຄົວນີ້ ເບິ່ງດູຫາ ເບິ່ງບໍ່ໄດ້ເປັນ 1,161,000. ເຂົ້ານີ້ສອບ 800,000. ອັນນັ້ນມີເອື້ອຍ ເອົາມາພີ້ກໍໄດ້. ມີໄວໆ ເອົາໄວ້ໃຫ້ລູກລວກກິນນຳກັນເດີເອື້ອຍເດີ. ໂດຍ ບາດແລ້ວນີ້ກໍເປັນເຮືອນຄົວອີ່ຫຍັງກໍເຈົ້າເຮັດກິນກັບລູກເຈົ້າ. ໂດຍ ເອົາ ດຽວໄປເອົາຂະໜົມມາໃຫ້ກ່ອນ. ໂອ້ ລາຕີໄປແລ້ວ ໄປແລ້ວບໍ່ລາຕີ? ສະບາຍດີເດີ. ເອົາຂະໜົມມາໃຫ້ເພິ່ນກ່ອນພີ່ນ້ອງເອີຍ ຊື້ຂະໜົມມາໃຫ້ລາວ. ນີ້ ເອີຍ ໝ່ຳໆ ໝ່ຳໆ ໃຫ້ຖົງບັກໃຫຍ່ຢູ່ ຊ່ຳຊິກິນບາດນີ້. ໂດຍ ເອົາມາພີ້ລະ ເອົາພີ້ໄວ້ ໝ່ຳໆ ໝ່ຳໆ ໝ່ຳ ອັນນີ້ອະ ມາເອົາໄວ້ອະ. ເອີ ເກີບກໍບໍ່ມີໃສ່ຜູ້ນ້ອຍໆນີ້ ມາເອົາໄວ້. ອັນນີ້ອະ ມາເອົານຳບ່າວນີ້ອະ. ມາແລ້ວ. ຢາກເລີຍຫະ ອຸ້ມເອົາອະ. ເອີ ນີ້ເອົາຂຶ້ນເທິງເບິ່ງດູຫາເອື້ອຍ ມຸມແມວແຫຼະສາວນ້ອຍນີ້. ໝ່ຳໆ ໝ່ຳໆ. ອ່ະ ຈັບເອົາ ເອີ ເບິ່ງຕີນນະຈົນເປື້ອນເບິດແຫຼະຜູ້ ບາດເບິດແຫຼະ. ດຽວເອົາບິນໄວ້ກ່ອນ. ເຂົ້າກໍມາໂລດເດີເອື້ອຍເດີ ມາກິນໂລດ. ເຮົາກໍຖືມາຢູ່ຕິບໜຶ່ງເຂົ້າເຮົາກໍໄດ້ ມາແລ້ວກໍເຮັດກິນ ບາດແລ້ວຕູບແລ້ວຫຍັງກໍໄດ້ເດີ ເຮັດກິນເປັນຂອງໂຕເອງ ມັນກໍສະບາຍ ນອນເຝົ້າຖ່ານໄປນຳ. ເຈົ້າກໍບໍ່ໄດ້ມີບໍ່ເຂົ້າກິນຕອນນີ້ຮະ? ມີກໍຢາກເບິດແຫຼະ. ໂອ້ ແບ່ງກິນກັບຕູ້ຄຳນີ້ບໍ? ຄືວ່າອັນນີ້ກໍເປັນສອງຕູບແລ້ວບາດນີ້ເນາະ. ໂດຍ. ກໍກິນຂອງເຮົາເອງ ຍາມມີກໍແບ່ງໃຫ້ກັນກິນກັບແມ່ຕູ້ ກໍສົມມຸດວ່າເຈົ້າມີແນວຢູ່ແນວກິນ ກໍແບ່ງໃຫ້ຕູ້ຄຳນຳເອື້ອຍເອີຍ. ໂດຍ. ຕູ້ກໍບໍ່ໄດ້ມີໃຜ ຄືຊັ້ນແຫຼະເນາະຫະ. ໂດຍ. ຍັງເປັນເສົາຫຼັກ ກໍຍັງວ່າໃຄຈະມາຢູ່ພີ້ ກໍຍັງວ່າພໍໄດ້ເຮັດຫັ້ນເຮັດນີ້ຊ່ອຍກັນແດ່ເນາະ. ໂດຍ. ແອນນາເພິ່ນໄປໃສເລີຍ? ຢູ່ເຮືອນ. ໂອ້ ແມ່ຕູ້ເພິ່ນເຜົາຖ່ານບໍ່ມື້ນີ້ ຫຼືວ່າເຮັດແນວໃດເນາະ? ຕູ້ ປ້ານາງຫາຈູດແລະຖ່ານເນາະ ເພິ່ນບໍ່ໄດ້ມາບໍ່ມື້ນີ້ຫະ? ຍັງທັນອອກມາສາຍໆພຸ້ນບໍ່? ໂດຍ ແກະໃຫ້ລູກກິນໂລດເອື້ອຍ ຢ້ານເພິ່ນຢາກເດ້ຫະ ຂະໜົມຊ້າງ. ເຈົ້າກໍບໍ່ໄດ້ຊື້ໃຫ້ລູກກິນບໍ່? ບໍ່ມີເງິນ. ໂອ້ ອັນນີ້ມາ ອົດເອົາເນາະອີ່ຫຼ້າເນາະ ຂາຍຖ່ານກ່ອນ. ອ້າວ ມາ ຢາກ ກິນແລ້ວບາດນີ້ ແຊບບໍ່? ມາໆ ແຊບບໍ່? ຍັງກິນນົມຢູ່ລະຫວາເອື້ອຍ? ໂດຍ. ເດັກນ້ອຍເນາະ ກໍຢາກຫັ້ນແຫຼະເນາະ ເຫັນ. ໂດຍ. ພວກນ້ຳປູນ້ຳປາ ເກັບໃສ່ຖົງໄວ້ເອື້ອຍ. ກິນໂລດລູກຫຼ້າ ອັນນີ້ເອົາໄວ້ກິນອີກເດີ ບັດລະເດີ. ວ່າອັນຊິແກງໜໍ່ໄມ້ເອື້ອຍເອີຍ ສວຍຈັກໜ່ອຍໃຫ້ພາກັນເຮັດຕູບແຫຼະ ມາຫຼາຍຄົນຢູ່ດອກ ມາແລ້ວກໍແກງໜໍ່ໝອກໜໍ່ໄມ້. ເຮົາກໍໜຶ້ງເຂົ້າມາຢູ່ຕິບໜຶ່ງ ຢ້ານບໍ່ພໍກິນ ເຈົ້າກໍມາຕື່ມອີກເດີ ມາໜ້ອຍໜຶ່ງກໍໄດ້ດອກ. ມາແລ້ວ ມາປະໄວ້ກໍໄດ້ ເຮືອນຕູ້ຄຳພຸ້ນ. ວ່າແລ້ວເຮັດຢູ່ເຮັດກິນພັດຍັງບໍ່ມີເຄື່ອງປຸງເນາະ. ຫ້ອຍໄວ້ກ່ອນກໍໄດ້ ເອົາໄວ້ໃນບ່ອນຕູ້ແມ່ເຖົ້າຄຳກ່ອນກໍໄດ້. ກິນໂລດອີ່ຫຼ້າ ກິນໄວ້. ເພິ່ນກໍບໍ່ດື້ເນາະ ຄັນເພິ່ນບໍ່ໄຂ້ເນາະ. ເອົາໄວ້ຖົງໜຶ່ງ ເອົາເພິ່ນກິນນຳ ເພາະມັນ ອັນ ທີແລກວ່າຊິຊື້ແອລເຊມາໃຫ້ ແຕ່ຊື້ໃນຮ້ານຄ້າມັນບໍ່ມີ ພີ່ນ້ອງເອີຍ. ຊື້ອັນ ວ່າຊິແກງໜໍ່ໄມ້ ພີ່ນ້ອງເອີຍ ເຮັດຕູບໃຫ້ລາວ ພໍໄດ້ຢູ່ກັບລູກລາວ. ລາຕີກັບສາມີເພິ່ນເມືອແກ່ເອົາໄມ້ສັງໄພຢູ່ເຮືອນເນາະ ມາແອ້ມໃຫ້ລາວ ພໍໄດ້ລາວນອນເຝົ້າຖ່ານຢູ່ນີ້ແຫຼະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຫາມກະສອບເຂົ້າໄປໃຫ້ລາວ ປົກໄວ້ກໍໄດ້ເອື້ອຍເອີຍ. ໂດຍ ໂອ້ ໄກ່ຕາຍໝົດແລ້ວ. ໂອ້ ໃສສາວຕູນ ຢູ່ໃສນໍ ສາວຕູນນີ້ຕື່ນແລ້ວບໍ? ພາແມ່ຕູ້ອອກໄປດິນໃໝ່ເດີ ບ່າວພາມີຊິອອກໄປນຳຫຼັງ. ສະບາຍດີລະ. ໂດຍ ກິນເຂົ້າກິນນ້ຳ ພາແມ່ຕູ້ອອກໄປດິນໃໝ່. ອໍ ໜ້າຕາຄືສົດໃສແທ້ ບັດນີ້ມາພີ້ເຮີ້ຍ ມາພີ້ ມານັ່ງຢູ່ຕຽງເອື້ອຍເປາະ ອັນ ເອື້ອຍນ້ອຍພີ້. ຈັກຊື່ໃດກັນແທ້ ເພິ່ນກໍໄດ້ ຈັກຊື່ນ້ອຍ ຈັກຊື່ສັ້ນ ພີ່ນ້ອງເອີຍ. ນ້ອຍບໍ? ມາພີ້ນ້ອງຕຸນ. ເຜົາແລ້ວບໍ່ຖ່ານຫະ? ຍັງທັນໄດ້ໄປຕັດ ຍັງທັນໄດ້ໄປຕັດ. ໂດຍ ໂອ້ ເຜົາກ່ອນແລ້ວ. ໂດຍ ພາແມ່ຕູ້ອອກດິນໃໝ່ເດີ. ອັນ ໄດ້ຍິນເພິ່ນເວົ້າວານນີ້ວ່າ ອັນ ບາງທີຫັ້ນເພິ່ນຊິມາເຂົ້າໄຟໃຫ້ ທາງອ້າຍຊິອອກໄປຕາມຫຼັງ ອ້າຍຫະ ເຮັດອັນນີ້ແລ້ວກ່ອນ ຊິໄປເບິ່ງນຳເພິ່ນ ເພິ່ນແລ່ນຟືນແລ່ນໄຟ. ຍັງຢູ່ບໍ່ນ້ຳມັນລົດຫະ? ບໍ່ຮູ້ ໃສ່ໄຂເບິ່ງດູຫະ. ແມ່ຕູ້ເຮັດກິນຫຍັງແມ່ຕູ້? ຕົ້ມປາ. ໂອ້ ບໍ່ສຸກຫຼານອັນ ລູກປ້ານາງ ພີ່ນ້ອງເອີຍ ເຜົາຖ່ານລາວກໍໄດ້ ລູກກົວໆຢູ່. ໂອ້ ຈູດຖ່ານໄດ້ເພິ່ນມື້ນີ້ເນາະ. ເພິ່ນກໍບໍ່ມັກຫຼິ້ນອັນນັ້ນເນາະ ບໍ່ມັກແບບຫຼິ້ນເປິເປື້ອນນະພີ່ນ້ອງ ແບບ ເອົາ ຖືວ່າຄວາມຝັນໃກ້ຊິເປັນຈິງແລ້ວເອື້ອຍເອີຍ. ໂດຍ. ບ່ອນຢູ່ບ່ອນເຊົາກະຊິໄດ້ຢູ່ແລ້ວ. ໂດຍ. ຄືຜູ້ໃຫຍ່ເພິ່ນວ່າເນາະ ທາງແມ່ເພິ່ນຝາກຄວາມມາ ເພິ່ນວ່າ ຖ້າສົມມຸດເນາະ ຄືເອື້ອຍເມືອເຮັດໄຮ່ເຮັດນາເນາະ ຫຼືວ່າກ່ຽວເຂົ້າກ່ຽວນ້ຳ ກະຕູບທີ່ວ່າເພິ່ນເຮັດໄຮ່ກະໃຫ້ເກັບໄວ້. ໂດຍ. ຖ້າວ່າເຈົ້າມາບັດໜ້າເຈົ້າກໍມາຢູ່ອີກ. ໂດຍ. ແຕ່ບໍ່ຢາກໃຫ້ຂາຍ ແລ້ວກໍບໍ່ຢາກໃຫ້ຄົນອື່ນ ເພິ່ນວ່າ. ເພາະວ່າທາງກັບຜົວເພິ່ນນີ້ ເພິ່ນກໍຊິບໍ່ກັບແລ້ວພີ່ນ້ອງເອີຍ. ເຂົາຫາກຢູ່ໄທເນາະຕອນນີ້ເນາະ. ໂດຍ. ວ່າແນວໃດ ມື້ໃດສະລູກເຈົ້າມານະເອື້ອຍ? ຢາກໃຫ້ມາແລ້ວລາວວ່າ ລາວເຂົ້າຮຽນ ພັກຮຽນ ເຂົ້າຮຽນ. ໂດຍ. ແມ່ນແຫຼະ ຄັນຊິເອົາລູກມາພັດ ລາວພັດຊິບໍ່ໄດ້ຮຽນໄດ້ບາດນີ້. ໂດຍ ລາວຂາດຮຽນ ໃຫ້ມາ. ປ.ຫຍັງລະເພິ່ນນະເອື້ອຍ? ປ.4 ປ.4 ໂດຍ. ໂອ້ ເອົາເນາະ ກະໃຫ້ເພິ່ນຮ່ຳຮຽນກໍໄດ້ເອື້ອຍເອີຍ. ຈັກໜ່ອຍພັດມາພີ້ ພັດມາເຮັດຖ່ານແບບຊີ້ ພັດຮຽນພັດບໍ່ໄດ້ໄປແລ້ວໂຮງຮຽນບາດນີ້. ໝາໃຜຄືດື້ແທ້ນີ້? ລະວັງເດ້ ຈູດອັນນີ້ຫາ ລູກນ້ອຍເຈົ້ານີ້ ໂອ້ຍ ຢຽບນີ້ເບິດເລີຍຕີນເອື້ອຍເອີຍ. ຈັກໜ້ອຍພຸ້ນແຫຼະເນາະ. ຍັງຢູ່ບໍ່ຕຸນ? ຮະ? ເບິ່ງແລ້ວຍັງຢູ່ບໍ່? ບໍ່ຮູ້ຊ້ຳ. ອ້າວ ບາດນີ້ຂັບລົດຈັ່ງໃດບໍ່ຮູ້ວ່ານ້ຳມັນລົດຍັງນຳເບິດ. ໄຂເບິ່ງດູຫັ້ນລະ. ໄຂ ຈັບເບິ່ງດູ. ຍັງບັກຫຼາຍໆໜຶ່ງ. ເຈົ້າກໍສັ່ນເບິ່ງເລີຍ. ຕູ້ຊິກິນຕົ້ມປາບໍ່ແມ່ຕູ້? ໄລ່ມັນລົງເອື້ອຍ ໝານະ. ໂອ້ ປ້າ ແມ່ຕູ້ຈ່ອຍມາແລ້ວເດ້ ເພິ່ນເວົ້າວ່າຊິມາເຮັດຊ່ອຍນີ້ກໍມາແຕ່ເຊົ້າອີ່ຫຼີພີ່ນ້ອງເອີຍ ລາວກໍໄດ້ ມາເຮັດຊ່ອຍກໍມາແຕ່ເຊົ້າແທ້ເດ້ ລາວກໍໄດ້. ໂອ້ໂທ້ ແຕ່ເຊົ້າແທ້ນີ້ເນາະ. ສະບາຍດີເດີ. ມາແຕ່ເຊົ້າແຕ່ສ່ຽວ ສົມກັບເພາະວ່າຢາກມາອີ່ຫຼີເນາະ. ໂອ້ ປານໃດ ມາກ່ອນ ມາກ່ອນລາວ. ລືມແລ້ວນີ້ຮະ ຄັນບໍ່ຍ່າງມາຫາເຈົ້າຄືຊິບໍ່ອັນນັ້ນ. ເອົາປາທູອັນ ໄປຫ້ອຍໄວ້ກ່ອນ. ໄປຫ້ອຍໄວ້ຢູ່ໃສນີ້ແມ່ຈ່ອຍ? ເດ້ ຮົ່ມກົກໄມ້ດີໆ ອັນນີ້ ໄປຫ້ອຍໄວ້ພຸ້ນກໍໄດ້. ນີ້ເດ້ ເອົາ ເຮົາຊິມາເຮັດກິນຕອນທ່ຽງນີ້ແຫຼະ. ອັນນີ້ ເອົາໄປນຳກັນເລີຍກໍໄດ້ນີ້. ນີ້ຢານາງ ຢານາງ ກະດູກໜຶ່ງ ໂລໜຶ່ງ. ຕິບເຂົ້າພີ່ນ້ອງເອີຍ ໜຶ້ງມາແຕ່ເຮືອນ. ໝາບໍ່ຂະຍອກກິນບໍ່? ອັນນະ ເພິ່ນເບິ່ງເອົາຊິເລີຍຫັ້ນ ຈົບໜຶ່ງ ຈ້າ ຈົບໜຶ່ງ ເຮົາຊິເອົາໄປດິນມັນ. ອັນນີ້ໜໍ່ໄມ້ກັບເຫັດແມ່ຈ້ອຍ ແຂວນໄວ້ກໍໄດ້. ພີ່ເອົາໄວ້ໂຕນັ້ນກໍໄດ້ຮະ. ແລ້ວເຮົາກໍເຮັດກິນ. ທີແລກວ່າຊິເຮັດມາແຕ່ເຮືອນ ເພິ່ນວ່າຢ້ານມັນອັນນັ້ນ ມາແກງຢູ່ພີ້ແຫຼະ ໝໍ້ກໍມີຢູ່. ໃຫ້ລາຕີເອົາໝໍ້ໃຫຍ່ມາ. ໂອ້ ຄັກ ໆ ລາຕີເພິ່ນຍັງເມືອແກ້ໄມ້ສັງໄພແມ່ຈ້ອຍເອີຍ. ອໍ ເພິ່ນເອົາເທື່ອໄປໃສ? ເອົາລົດໄຖ. ຈູດແລ້ວເນາະ ຂອງອັນລູກອັນປ້ານາງກໍໄດ້ ໃຫ້ກຸ້ມໆຢູ່. ໄປຂາຍຫຍັງມື້ນີ້ຫະ? ມື້ນີ້ຫັ້ນ ອັນວ່າຊິເຂົ້າເກັບໝາກກອກ ເພິ່ນລືມຊ້ຳ ລືມຊ້ຳ. ໂອ້ ຕື່ນສວຍແດ່ 6 ໂມງປາຍແລ້ວ. ໂດຍ ໂດຍ ເຮັດອີ່ສັງນຳກໍບໍ່ທັນ. ອັນລູກສາວ ຫຼານສາວເພິ່ນໄປຮຽນ ພີ່ນ້ອງເອີຍ. ຂາຍໂລເທົ່າໃດໝາກກອກຫະ? ໂລ 10,000. ໂລ 10,000. ໂດຍ. ສຸກແລ້ວເນາະ. ເລີ່ມສຸກ. ຮອດຂວບແລ້ວ ໂຕເຮົາໄປອັນປີກາຍນີ້ຫັ້ນເນາະ ໂດຍ ໄປເຮັດເຮືອນໃຫ້ເຈົ້າຫະ. ໂດຍ. ເອີ. ກຳລັງເລີ່ມ. ໂດຍ. ຖ້າເພິ່ນຢູ່ນີ້ແຫຼະເນາະແມ່ຈ່ອຍ. ໂດຍ. ນ້ອງລາຕີມາແລ້ວຊິໄປແກ່ເອົາເສົາ ພີ່ນ້ອງເອີຍ ໄປເສົາເກົ່າຕັດໄວ້ແລ້ວແຕ່ປ່າແຕ່ກີ້ຫັ້ນ. ໂດຍ ເຮົາຊິໃຫ້ເອື້ອຍຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີເອື້ອຍເດີ ທີ່ວ່າເຮົາຊື້ປາທູມາໃຫ້ເຈົ້າໂລໜຶ່ງ ແລ້ວກໍເຂົ້າສອບໜຶ່ງ ແລ້ວກໍນ້ຳປານ້ຳຊີອິ້ວນີ້ແຫຼະເນາະ. ໂດຍ ຢ່າຫຍັບມາພີ້ກໍໄດ້ເອື້ອຍ ມັນແດດ. ເບິດແລ້ວບໍ? ອັນຜູ້ໃຫຍ່ທີ່ວ່າຊື້ໃຫ້ເຈົ້າ ແລ້ວກໍຊື້ເຮັດຕູບເຮັດຫຍັງໃຫ້ພວກເຮົາມາເຮັດຕູບໃຫ້ເຈົ້າເດີເອື້ອຍເດີ. ໂດຍ. ເປັນເຂົ້າເປັນຫຍັງທີ່ວ່າເພິ່ນຊື້ໃຫ້ ຜ້າກະຈົງກະຈາດ ສັງກະສີ ກໍເປັນເງິນຂອງແມ່ບຸນທະວີເດີ. ໂດຍ ໂດຍ. ເພິ່ນຢູ່ອົດສະເຕຣເລຍ ຕ່າງປະເທດ. ໂດຍ. ຖາມຄວາມຮູ້ສຶກເອື້ອຍຫັ້ນ ດີໃຈບໍ່? ດີໃຈຫຼາຍ. ດີໃຈຫຼາຍ. ໂດຍ. ທີ່ວ່າແມ່ເພິ່ນມອງເຫັນເນາະ. ໂດຍ ໂດຍ. ເອົາ ຈັ່ງໃດກໍໃຫ້ເຈົ້າອວຍພອນອວຍໄຊໃຫ້ເພິ່ນ ເວົ້າແນວໃດກໍໄດ້ທີ່ວ່າມັນດີແລະມັນຈົບງາມ. ໂດຍ. ແລ້ວກໍເວົ້າອອກຈາກໃຈເນາະເອື້ອຍເນາະ. ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ຂໍເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ ຕະຫຼອດໄປເດີ ຕະຫຼອດໄປ. ໂດຍ ສາທຸ. ຄຳເວົ້າແມ່ນເທົ່ານີ້ລະ. ໂດຍ ຄືວ່າຢູ່ດີມີແຮງ ເປັນຮົ່ມໂພຮົ່ມໄຊຫັ້ນດີທີ່ສຸດແລ້ວເອື້ອຍເອີຍ. ໂດຍ ໂດຍ. ເພາະວ່າເພິ່ນກໍຕ້ອງການແຕ່ສຸຂະພາບແຂງແຮງ ໂດຍ ຢູ່ດີມີແຮງ. ໂດຍ ໂດຍ ແລະແມ່ບຸນທະວີເດີ ຜູ້ຊ່ອຍເຈົ້າຫັ້ນ ໂດຍ ເປັນແມ່ຮັກເບິດຄູ່ຄົນໃນກຸ່ມນີ້ແຫຼະ. ໂດຍ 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 ກໍຄືຊິຮູ້ຢູ່ເນາະ ໂດຍ ພີ່ນ້ອງເອີຍ. ໂດຍ ໂດຍ ວ້າ ຜູ້ມາແລ້ວທາງພຸ້ນກໍໄດ້ ທາງແຫຼມນ້ອຍພີ່ນ້ອງເອີຍ. ໂດຍ ເອົາມືລົງກໍໄດ້ເອື້ອຍເອີຍ. ວ້າໂທ້ ແຫຼມນ້ອຍນີ້ມັນລຸງພຸງພົວເນາະ. ໄດ້ຫຍັງນໍນີ້ນໍ? ສະບາຍດີເດີ. ໂອ້ ຄົນນ້ອຍນີ້ເນາະ. ເບິ່ງແດ່ຄົນນ້ອຍນີ້. ມາຊິອູ້ນີ້ ໝາກຫຸ່ງກັບປາແດກ. ໝາກຫຸ່ງກັບປາແດກ. ຄົກໃຫຍ່. ໄດ້ຫຍັງນໍເອື້ອຍແຫຼມນີ້ເນາະ? ໝາກຫຸ່ງ ຄົກໃຫຍ່. ປາແດກສາມກັບຄົກໃຫຍ່. ໂອ້ ນັດກັນຢູ່ພີ້ເດີພີ່ນ້ອງເດີ ມື້ນີ້ເດີ. ບໍ່ໄດ້ນັດກັນຢູ່ຂ້າງສະໄລເດີ. ໂດຍ ນັດກັນຢູ່ເຮືອນສາວນ້ອຍພີ້ເນາະ. ມາພີ້ ມາພີ້ ມາດູຫາ. ບໍ່ໄດ້ໃສ່ເກີບບໍ່ນີ້ຫະ? ເອີ ໂຕຂ້ອຍກໍບໍ່ໄດ້ອຸ້ມຄົນນ້ອຍແຕ່ເຫິງແລ້ວໄດ໋ ທ່ຽວກໍໃຫຍ່. ຊິບໍ່ເອົາອີກບໍ່ເຈົ້ານະ? ບໍ່ ຍັງບໍ່ທັນເອົາດອກ ທ່ຽວກໍໃຫຍ່ກ່ອນເນາະ. ໝາກຫຸ່ງກັບປາແດກ. ພີ້ ຂ້ອຍຊື້ອັນນັ້ນມາ ປາທູມາທອດມາອັນນັ້ນ. ໂດຍ ກິນເຂົ້າຮ່ວມກັນ. ກິນເຂົ້າຮ່ວມເອື້ອຍນ້ອຍແລ້ວມື້ນີ້. ເດ້ ເຄື່ອງກໍ ກະດູກໂລໜຶ່ງ. ແກງໜໍ່ໄມ້ບໍ່ນີ້? ມີແຕ່ຈັກໜ່ອຍອັນທີ່ຕົ້ມໄວ້ເນາະ ໜໍ່ໄມ້ຫະ. ໂດຍ ຕົ້ມໜໍ່ໄມ້ໄວ້ ພໍດີຖ້ານ້ອງໆມາກໍພາກັນເຮັດວຽກບັດນີ້. ໂດຍ ພາກັນເມືອເຫິງເຕີບແລ້ວແຫຼະ. ໄປແກ່ເອົາໄມ້ເນາະ. ໂດຍ. ເຮັດຫຍັງກິນດຽວນີ້ເອື້ອຍນາ? ຮະ? ບໍ່ໄດ້ຫຍັງ. ເອື້ອຍສາ ພີ່ນ້ອງເອີຍ ເປັນແນວໃດແບ້ຫະເອື້ອຍສາ? ໂດຍ ຊື້ຂະໜົມໄປໃຫ້ພິມພາກັນຍາກ່ອນພີ່ນ້ອງເອີຍ. ອັນນີ້ເອື້ອຍ ຝາກມືໃຫ້ເພິ່ນແດ່. ໂດຍ ປ້າ ອອກແລ້ວບໍ່ລູກຫະ ແບ້ຫະ? ຍັງເດີ. ຍັງບໍ່? ໂດຍ ໂອ້ ວ່າຊິເຂົ້າໄປຫາຢູ່ເດີ. ຈັ່ງໃດ ຜັກຫາງາມຢູ່ບໍ່? ເກີດຢູ່ບໍ່ ຜັກເອົາມາໃຫ້ນະ? ງາມຢູ່. ໂອ້ ຜັກກາດຊອມນະ. ໂດຍ ໂດຍ ແລະທາງນີ້ກ່ອນຊິເຂົ້າໄປຫາ ລ້ຽງແບ້ເນາະ ລາວກໍໄດ້. ບໍ່ໄດ້ໄປຕັດຟືນ. ໂອ້ ໂດຍ ກັນຍາໄປຮຽນຄືເກົ່າ. ໂດຍ. ເອີ ພິມພາເດ້ສະເອື້ອຍ? ພິມພາກໍໄປນຳພໍ່ລະ. ໄປນຳພໍ່ຕິ. ແລ້ວຊິຍ່າງເຂົ້າໄປຫາ. ໂດຍ ໂດຍ ເຜົາຖ່ານເຈົ້ານະ? ຍັງບໍ່ທັນໄດ້ເຜົາ ຟືນບໍ່ທັນພໍ. ຟືນບໍ່ທັນພໍຊ້ຳຕິ? ແມ່ນ ຊ້ອນກໍບໍ່ທັນໄດ້ແຫ້ງ. ໂອ້ ເຮັດເຕົາໃຫຍ່ ມັນເລີຍຍັງບໍ່ພໍ. ເຕົາໃຫຍ່ ເຕົາກ່ອນນະໄດ້ຈັກສອບຫະ? ໄດ້ 20 ປາຍ. ໂອ້ ເນາະ ລາວມາກະ ເຕົານີ້ນັ້ນຊິໄດ້ຢູ່ໝ່ອງ 40-50. ໂອ້ ເຕົາໃຫຍ່ແທ້. ອັນນີ້ຈັກລົດຫະເອື້ອຍ? ໄດ້ແປດລົດ. ແປດລົດພຸ້ນ. ຍັງບໍ່ເຕັມເລີຍ. ໂອ້ ເນາະ ຕັດໃສ່ ໄປ ໄປ ບັດແລະຊິຍ່າງເຂົ້າໄປເບິ່ງເຕົາຖ່ານໃຫຍ່. ໂດຍ ພີ່ນ້ອງເອີຍ ເອື້ອຍສາລາວກໍລ້ຽງແບ້ເນາະ. ອໍ ເຕົາບັກໃຫຍ່ພຸ້ນລາວວ່າເຜົາຖ່ານ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບແລ້ວເນາະ. ພົບພໍ້ກັນຕອນເຮັດຕູບພຸ້ນແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ບຸນທະວີເດີ ແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ທີ່ວ່າໃຫ້ພວກລູກປຸ້ມລຸມກັນ ຊ່ອຍກັນພີ່ນ້ອງເອີຍ. ຊ່ອຍທາງນີ້ແລ້ວກໍຊ່ອຍທາງນັ້ນເນາະ. ກໍຫວັງວ່າທຸກທ່ານນະ ຊິມັກຮັກໃນຜົນງານພວກລູກເນາະ ແລ້ວກໍໃຫ້ກຳລັງໃຈພວກລູກແດ່ເດີເນາະ ແມ່ໆ FC ກໍມາຊ່ອຍເພິ່ນ ໃຫ້ເພິ່ນມີບ່ອນຢູ່ເປັນຂອງຕົວເອງກ່ອນພີ່ນ້ອງເອີຍ. ຄົນເຮົານະບໍ່ມີຫຍັງຊ່ອຍ ຄືພວກລູກກະມີແຕ່ເຫື່ອແຮງຊ່ອຍ ແມ່ໆ FC ປູທາງໃຫ້ເນາະ. ຄືແມ່ບຸນທະວີເພິ່ນໄດ້ຊື້ເຄື່ອງຂອງ ແລ້ວກະໄດ້ມາເຮັດໃຫ້ລາວພີ່ນ້ອງເອີຍ. ໂດຍ ເຮົາຂອບບຸນຂອບຄຸນ ໃຫ້ແມ່ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີຕະຫຼອດໄປເດີແມ່ເອີຍ. ບໍ່ວ່າແມ່ເຮັດທຸລະກິດການງານ ໄປໃສມາໃສກໍຂໍໃຫ້ເຈົ້າລ່ຳເຈົ້າລວຍ ຂໍໃຫ້ຕະຫຼອດປອດໄພເນາະ ໄປໃສມາໃສກໍຂໍໃຫ້ພ້ອມດ້ວຍຄອບຄົວແມ່ຫັ້ນແຫຼະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງ ສະບາຍດີ.